ນີ້ກໍຄືເສັ້ນທາງເນາະ ໄປເມືອງວຽງໄຊຈຳພອນ ເປັນທຳມະຊາດສວຍສົດງົດງາມຫຼາຍ. ໂອ້ ງາມຫຼາຍພີ່ນ້ອງເອີຍ. ເສັ້ນທາງກໍຈັ່ງຊີ້ແຫຼະ ກໍພໍໄປພໍມາເນາະ ພໍໄປພໍມາ ເປັນພໍປູຢາງໝາກຕອຍ ປູຫີນ ຜາຫີນ ກໍໄປໄດ້ສະບາຍຢູ່ພີ່ນ້ອງເອີຍ. ແຕ່ເມືອງວຽງທອງເນາະ ມາຮອດນີ້ກໍ 41 ຫຼັກແລ້ວ ຍັງອີກປະມານ 40 ຫຼັກ ກໍຮອດເມືອງວຽງໄຊຈຳພອນ ຈັກໜ້ອຍກໍຮອດ. ພາພີ່ນ້ອງໄປເບິ່ງ. ໂອ້ ເບົາລາວພາທົວຕາຍເລີຍມື້ນີ້ ພາພີ່ນ້ອງໄປເລາະໄປທ່ຽວ ທ່ຽວນຳກັນເດີ ໄປທ່ຽວກັບເບົາລາວພາທົວເດີ ທົ່ວປະເທດ. ໂອ້ ໂຕອີ່ຫຍັງມາບາດນີ້? ລົດຂົນສົ່ງນ້ຳມັນ ມາແຕ່ເມືອງວຽງໄຊຈຳພອນ. ບໍ່ແມ່ນຂ້ອຍ ຕອນນີ້ຂ້ອຍຫ້ວຍຫັ້ນ ແມ່ນເດ້. ຢ້ຽມ ຢ້ຽມ ສະເໝີແລ້ວ. ອັນພວກເຂົາເວົ້າຫັ້ນ ເຂົາມາແຕ່ປີກາຍນີ້ ເຂົາບໍ່ໄດ້ມາ ເຂົາບໍ່ໄດ້ມາ. ຄັກ ຊື່ບ່າວລາວພາທົວນະ ເຂົາເຊັດຂົວນີ້ເນາະ ເຊັດຂົວ ບໍ່ ເຂົາຖົມທໍ່ ເຂົາວ່າ. ເຂົາເຊັດທໍ່ເດ້. ຄິດໃນໃຈຜູ້ດຽວໄວ້ ອັນນ່າ ໂອ້ ຄັນນ້ຳມາມັນຈະເປັນເຮືອນີ້ ເຮືອ. ຄັນໄດ້ເປັນຜົວນາງ ຊິອາບນ້ຳໃຫ້ນ້ອງ ໃຫ້ສຸກລົງລະຫວ່າງໃຈ ແລະແຕ່ງງານແລ້ວອາບນ້ຳໃຫ້ ຍ້ອນຄວາມຮັກ ຢ້ານລົດຈອດມາຈົກນີ້ໝົດເດ້ ບ່ອນດຽວນີ້ ຢ້ານນີ້ນະ ແລະເປັນຄ່າແຮງໄປຫາເງິນແຕ່ລະວັນ ໃຫ້ນາງ ເຂົາເຊັດຂົວເດ້ ຂົວ ຂົວ ມີໂຄງການອະໄລນະ ພໍເຮັດແລ້ວ ຂົວຕົວນີ້. ມີແຕ່ຍາມຝົນເຮັດລະຢ້ານ ຢ້ານນ້ຳມາ. ເອີ ນ້ຳຈະຖ້ວມທາງຫັ້ນ ນ້ຳມາລະເອົາໄປບໍ່ໄດ້. ບໍ່ ເຂົາກະຖົມຂຶ້ນຫຼາຍເນາະ ຖົມຂຶ້ນຫຼາຍເຕີບແລ້ວ ກະຖົມຂຶ້ນກະໄດ້ ເຂົາເອົາທໍ່ລົງອັນວາງທໍ່ ວາງທໍ່ປະສົມ ຕອນເຮົາມາຍັງເປັນຫ້ວຍຢູ່ເນາະ. ຈັກຫຼັກເຂົ້າຮອດນີ້ 25 45 ຮອດຫ້ວຍເນາະ. ທຳມະຊາດຫຼາຍເນາະ ເມືອງໄຊຈຳພອນ. ໂອ້ ໂອ້.